ເວລາເຮົາກໍເອົາກິນ. ເບິດເວລາກໍຊິເອົາກິນຄືເກົ່າ. ເວົ້າ ເຫັນວ່າກໍໄດ້ເນາະ. ໂອ້ຍ ຄືບໍ່ໄປຊ່ອຍນະ ເສຍຫຍ້າມາເຊົ້ານີ້ ຂ້ອຍລະເກືອບຕາຍ. ເອົ້າ ໄປ. ໄດ້ຫຍັງເດກິນບາດນີ້. ເປັນຕາແຊບຢູ່ນີ້ເນາະ. ເອີຍ ຄັກໆໆໆໆ. ອ້າວ ກິນເຂົ້າ ກິນເຂົ້າເຊົ້າແລ້ວ. ເຂົ້າ ປ້າ ເຂົ້າເຊົ້າບໍ່ນີ້? ໂດຍ. ໂອ້ຍ ມາແຕ່ໄຮ່ບໍ່ ຫຼືວ່າໃດໆ ຄືຈັ່ງວ່າກິນເຂົ້າສວຍແທ້? ຢູ່ເຮືອນ. ໂດຍ. ບໍ່ໄດ້ເຮັດຫຍັງ ກໍໄດ້ກິນເຂົ້າສວຍແດ່ໜ້ອຍໜຶ່ງ. ບໍ່ແປກຫຼອກຊັ້ນ. ເຂົ້າແລ້ວເນາະ ເຂົ້າຄ້າຍໆເຂົ້າ ເຈົ້າ ອັນນີ້ນະ ເຂົ້າເຈົ້າແບບເຂົ້ານາເຮົາເຮັດເອງ. ໂອ້ ບໍ່ ສີມັນຄ້າຍໆເຂົ້າກ້ອງຫັ້ນນະ ແບບ ໂດຍ ເຂົ້າກ້ອງບໍ່ ພີ່ນ້ອງເພິ່ນ ຊິໄດ້ມີແບບ ສີແຫຼ້ໆແດ່ໜ້ອຍໜຶ່ງນັ້ນເນາະ. ໂດຍ. ເປັນຕາແຊບແນວນີ້ເນາະ. ແກງໜໍ່ໄມ້ແລ້ວພີ່ນ້ອງເອີຍ. ຄັກໆໆ ເອົາເລີຍອ້າຍ ເຮົາກິນແລ້ວກໍອອກມານີ້. ແຊບໆໂລດເນາະ. ພໍດີວ່າມັນເໝາະເລີຍໄດ໋ ກິນແກງໜໍ່ໄມ້ກັບເຂົ້າເຈົ້ານີ້ ຄັກ. ວ່າເລິກ ລົມພັດຕວດໆ ເປີດພັດລົມນຳບໍ່ນະ? ໂອ້ໂຫ ລາວຮ້ອນເດ້ພີ່ນ້ອງ. ຮ້ອນເຮັດກິນ. ບໍ່ແມ່ນຢູ່ເນາະ ຢູ່ໃນອັນເຮືອນຄົວນີ້ກະຄັກແນ່ອີ່ຫຼີ. ເອົາຊັບ ກິນ ກິນ ກິນ. ເອົາ ມາເດີ FC ກິນນຳກັນເດີ. ມາ ມາ ແກງໜໍ່ໄມ້ ແກງໜໍ່ໄມ້ນຳກັນພີ່ນ້ອງເອີຍ. ລາວໃສ່ເຫັດກະຕຸ້ນນຳແດ່ ເຫັດຫູໜູ. ດີແຕ່ບໍ່ມີໝາກອຶເນາະ. ໂດຍ. ມີໝາກອຶນຳນີ້ແຮງຄັກນີ້ ມັກໄດ໋ພີ່ນ້ອງເອີຍ. ເອົາ ເອົາແຫຼະ ກິນ ກິນ ຕູ້ກິນ ເອົາເລີຍ. ເຊີນແຊບ ເຊີນແຊບ. ອີ່ມແລ້ວເຮົານັ້ນ ຮຽບຮ້ອຍແລ້ວ. ຊ່ວງທ່ຽງໆ ແກງໜໍ່ໄມ້ ພ້ອມກັບເຂົ້າເຈົ້າ. ຄິດຮອດສະໄໝຍັງນ້ອຍຢູ່. ໂດຍ. ຄືກັນໄດ໋ ຍາມດຳນາກະ ຫຸງເອົາໃສ່ໝໍ້ໄຟໝໍ້ອັນນັ້ນເຮົານະ ນະ ໃຫ້ກົ້ນມັນໃໝ່ໆ ແຫມໆ ໜ້ອຍໜຶ່ງນີ້ ໂອ້ ຄັກ. ກິນກັບໜໍ່ໄມ້ນີ້ພີ່ນ້ອງເອີຍ. ເອົາ ເຊີນແຊບໜ່ອຍເດີ. ໂດຍ. ຕາມສະບາຍເດີ. ໂອເຄ ໂອເຄ ໄປຫານ້ອງປັອບກ່ອນພີ່ນ້ອງເອີຍ. ຢູ່ບໍ່ເດ້ບາດນີ້ ມິດອິ້ມຊິມຢູ່ບາດນີ້. ພຸ້ນ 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 ໄປຫາໜໍ່ໄມ້ໄປແກງຈັກທາງນັ້ນກໍໄດ້. ເອົາ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ບັນຍາກາດຊ່ວງຍາມທ່ຽງໆ ຊິເຂົ້າບ່າຍແລ້ວລະເນາະ. ພໍດີທາງບ່າວຕູນກໍໄດ້ເຂົ້າມາຫາທາງນ້ອງເພິ່ນອີກຮອບໜຶ່ງ. ຕາງເພິ່ນເວັດໄມ້ໄວ້ດີພີ່ນ້ອງເອີຍ ຄັກລະບາດນີ້. ເວັດໃຫ້ເສັ້ນມັນຕົງນະພີ່ນ້ອງເອີຍ ເພື່ອຈະໄດ້ຍົກໄດ້ຍໍ ຢ້ານໄມ້ມັນຄົດລະ ຕອກຕະປູຫຼັກໄວ້ ລັດມັນໄວ້ ແຕ່ລະເສັ້ນນີ້ ຕົວນີ້ກໍໄດ້ ລັດໄວ້ ບໍ່ໃຫ້ໄມ້ມັນເລັ່ງອອກຫັ້ນນະ ໃຫ້ມັນຕົງເລີຍ. ແດດນີ້ແຫຼະ ບັດນີ້ກໍໄດ້ ທາງນີ້ນຳແດ່. ແມ່ນນ້ອງປັອບຢູ່ບໍ່ພີ່ນ້ອງເອີຍ ເປັນຄົນເຮັດນີ້? ເບິດໄດ໋ຫວາ ເບິດແທ້ໆ ໜໍ່ໄມ້ນີ້. ຮຽບຮ້ອຍ. ເບິ່ງຄັກແລ້ວ. ແມ່ນອີ່ຫຼີນະ. ອາໂກຍ ອາໂກຍ. ໜໍ່ນີ້ເອົາໄວ້ໂລດ ໜໍ່ນີ້ນະ. ໂດຍ. ຖືກແລ້ວນີ້. ຕົວໃນນີ້ເອົາກິນໂລດ ຕົວໃນນີ້ເອົາໄວ້ເຮັດເປັນແມ່ແບບຊີ້. ໂດຍ. ເວລາມັນນັ້ນລະ ເຮົາກໍປາດ ປາດແຕ່ງໆ ນີ້ ຄັກ. ໝົດເວລາເຮົາກໍເອົາກິນ. ໝົດເວລາກໍຊິເອົາກິນຄືເກົ່າ. ເວົ້າ ເຫັນວ່າກໍໄດ້ເນາະ. ໂອ້ຍ ຄືບໍ່ໄປຊ່ອຍນະ ເສຍຫຍ້າມາເຊົ້ານີ້ ຂ້ອຍລະເກືອບຕາຍ. ເອົ້າ ໄປເສຍຫຍ້າບໍ່ເຊົ້າໆ ນີ້? ແມ່ນ. ຄືວ່າບ່າວບຸນສາລະວັນເຂົາມາຫາ ບໍ່ພໍ້. ບໍ່ພໍ້. ໂດຍ. ຄືວ່າໂທຫາບໍ່ຕິດ. ບໍ່ ຈົ່ງໂທລະສັບຢູ່ເຮືອນ. ໂອ້ ບໍ່ຮູ້ແຫຼະເນາະ ເຮົາກໍຫາກໍເຂົ້າມານີ້. ເຮົາແທບຫາຍໃຈບໍ່ອອກ. ຢ່າໄປອົບຜິວປານນະເນາະ. ຮູ້ຢູ່ຊຸດນັ້ນມັນຫາຍໃຈ ຮ້ອນແຮງ. ມັນຫາຍໃຈບໍ່ໄດ້ຢູ່ແລ້ວນ້ອງເອີຍ. ມັນເອົາໄປເອົາມາເພື່ອເຈົ້າຊິຂາວນັ້ນ ເຈົ້ານັ້ນຊິໃຈຂາດກ່ອນ. ແມ່ນ. ໂອ້ຍ ລອງເບິ່ງກວ່າ. ຮ້ອນແທ້ຮ້ອນວ່າ ແບບຂ້ອຍຈົນເຮັດ ແລ້ວຂ້ອຍກໍນອນໄປເລີຍ. ຂ້ອຍໄປ. ໂອ້ຍ ເອົາ ໜີບໄມ້ອ້າຍນີ້. ສະບາຍດີນ້ອງ ສະບາຍດີ. ນັ້ນແຫຼະເພິ່ນເວົ້າຢູ່ ຢາກຂາວລະ ຈັກໜ້ອຍພັດຊິບໍ່ໄດ້ເຫັນຄວາມຂາວເຈົ້າຂອງຊ້ຳ. ຄັນຢູ່ເຮືອນນັ້ນໄຄແນ່ເນາະ. ໃຈຊິດູດຊິຂາດຍ້ອນອັນຊຸດອົບຜິວເພິ່ນ. ແມ່ນ ທັງໆທີ່ແບບກະບໍ່ໄດ້ແດດອອກຫຼາຍ ແຕ່ວ່າປໍຮ້ອນແຮງ. ຄັນຝົນຕົກຫັ້ນພໍດີ ແບບອຸ່ນໆ. ອັນນີ້ຝົນບໍ່ໄດ້ຕົກ ແບບຮ້ອນ ແບບແດດອອກແດ່ ອອກໜ້ອຍໜຶ່ງ ແລ້ວກະລົມຫັ້ນແບບບໍ່ເຂົ້າມາເລີຍເດ້. ບໍ່ມີລົມເຂົ້າເລີຍ ເພາະວ່າເສື້ອໂຕຫັ້ນເປັນເສື້ອກັນຝົນ. ຕາຍຄັກໆບາດນີ້. ໂອ້ຍ ເຮົາຫາຍໃຈບໍ່ອອກ ເຮົາກໍເລີຍຊວນແມ່ເຮົາເມືອຕັ້ງແຕ່ 10 ໂມງ 10 ໂມງກາຍ. ແລ້ວລະບໍ່? ຍັງ ຍັງຢູ່. ຄັນເຮົາເຮັດເບື້ອງຫັ້ນຫັ້ນແລ້ວເລີຍ ຍັງອີກເບື້ອງໜຶ່ງ ຍັງໜ້ອຍດຽວຫັ້ນນະ ເບື້ອງຫັ້ນແບບຫຍ້າກໍຍັງບໍ່ທັນໄດ້ຂຶ້ນຫຼາຍ. ນ້ອຍໆ. ວ່າຊິໄປເຮັດຢູ່ບ້ານວັງເອີຍ ແຕ່ວ່າມື້ເຊົ້ານີ້ຝົນຕົກແຮງ. ກໍເລີຍບໍ່ໄດ້ໄປ ແຕ່ດີບໍ່ໄປ. ຄັນໄປຫັ້ນປໍ ເປັນຈັ່ງໃດ? ຍ່າງເມືອບໍ່ໄຫວເນາະ ເພາະວ່າ ມັນຮ້ອນເດ້ ຫາຍໃຈບໍ່ໄດ້. ແມ່ນ ມັນຊິບໍ່ໄດ້ແກ້ຊຸດຍ່າງຊະບໍ່ບາດນີ້. ແມ່ນ ຂ້ອຍບອກວ່າຮ້ອນ ຮ້ອນ ຮ້ອນແຮງ. ຊິວ່າແນວໃດພີ່ນ້ອງເອີຍ. ນັ້ນແຫຼະເພິ່ນເວົ້າຢູ່ ບໍ່ອົບມັນກໍໄດ້ນະ ຄຳຄົນມັນຊິຂາວ ມັນກໍຂາວຢູ່ຊັ້ນແຫຼະ. ບໍ່ອົບກໍບໍ່ໄດ້ ຄົນຊຸມື້ນີ້ມີແຕ່ອົບ. ມີຄົນຂາວໆຕິ? ແມ່ນ. ບໍ່ອົບກໍບໍ່ຂາວ ເບິ່ງແດດປະເທດລາວເຮົາແດ່. ປະເທດໃດບໍ່ຮ້ອນນະ? ປະເທດອາເມລິກາຫວາ? ປະເທດອາເມລິກາ. ຈັ່ງວ່າເດີບາດນີ້ ຖາມ FC ເພິ່ນດູ. ແມ່ນບໍ່ FC ປະເທດອາເມລິກາບໍ່ຮ້ອນບໍ່? ເຂົາເອີ້ນອີ່ຫຍັງຕົກຫັ້ນ? ຫິມະນະບໍ່? ຫິມະຕົກ. ມັນກໍມີ ມັນກໍຮ້ອນຄືກັນຫັ້ນແຫຼະ. ເອົາ ແມ່ນບໍ່? ເອົາ ແລ້ວປະເທດໃດບໍ່ຮ້ອນເລີຍນະ? ຈັ່ງວ່ານີ້ແຫຼະ ອ້າຍກໍບໍ່ຄ່ອຍຮູ້ພໍປານໃດ. ເນາະ ປະເທດລາວ ປະເທດລາວແດດແຮງ ຮ້ອນແຮງວ່າຕິ? ແມ່ນ ເຮົາໄປປະເທດຫວຽດກໍບໍ່ຮ້ອນສ່ຳປະເທດລາວ. ແມ່ນບໍ່? ສ່ຳພໍປະເທດຫວຽດຄົນຄືຂາວເບິດເນາະ. ກໍຍ້ອນມັນບໍ່ຮ້ອນນີ້ເອງແມ່ນບໍ່? ແມ່ນ. ບໍ່ວ່າ ອາລີ ມັນຊິເຢັນ ຝົນຕົກເລື້ອຍເດ້ ຝົນຕົກຕະຫຼອດເລີຍ ຢູ່ຫວຽດນະ. ແມ່ນ ແບບແຖວຫວຽດ ແຖວລາວບາວນີ້ກໍຕົກ ແບບບໍ່ຄ່ອຍຕົກ ແຕ່ວ່າຮ້ອນແຮງຢູ່ ແຕ່ເຮົາໄປອີກຢູ່ພຸ້ນ ປ້າ ບໍ່ຕົກ. ແຖວລາວບາວ ຕົກຕະຫຼອດເລີຍ. ແຖວລາວບາວຢູ່ໃສ? ແຖວ ຢູ່ໃສລາວບາວນີ້ຫວາ? ລາວບາວ ລາວບາວ. ໂດຍ ແຖວ ຂ້າມໄປຝັ່ງພຸ້ນແລ້ວເຫຼືອວະ? ເຂົ້າໄປຝັ່ງຫວຽດຫັ້ນແຫຼະ. ຂ້າມໄປປະເທດຫວຽດແລ້ວເຫຼືອວະ? ແມ່ນ ເຂົ້າຝັ່ງແບບວ່າເຂົ້າດ່ານ ແບບຜ່ານດ່ານ ແລ້ວກະ ຮອດ ໄປ ຮອດ ແຕ່ກໍມີເສັ້ນທາງຫຼາຍ ຫັ້ນໄປບໍ່ເປັນກໍບໍ່ຮອດຄືກັນ ອາລີ. ບໍ່ແຮງອີກແລ້ວເນາະ. ແມ່ນ ເສັ້ນທາງຢູ່ຫັ້ນຫຼາຍແຮງ. ຄ້າຍໆຢູ່ໄທເລີຍບໍ່ ແບບມັນມີໄຟນຳແມ່ນບໍ່? ແບບເຫັນກາງຄືນ ເຂົາເຈົ້າບອກ ເຂົາເຈົ້າເປີດໄຟນີ້ງາມແຮງ. ເພາະວ່າບໍ່ມືດເລີຍ. ບໍ່? ແມ່ນ ຄືກັບປະເທດລາວເຮົານີ້ ຄັນເຮົາໄປຕອນກາງຄືນນີ້ບໍ່ມີ ລົດເຮົາບໍ່ມີແບບ ບໍ່ມີຕາບໍ່? ບໍ່ເຫັນຮຸ່ງ ມືດ. ຢູ່ຫັ້ນລະບໍ່ມືດ ແນວມັນແຫຼະເນາະ. ໂດຍ ພາເຮັດຫຍັງອັນນີ້ນະ? ບໍ່ຮູ້ຄືກັນ ເຂົາບອກວ່າຢາກໄດ້ ເຮົາກໍເລີຍພາໃຫ້. ໃຜຢາກໄດ້? ຄົນຢູ່ໃນບ້ານນີ້. ເພິ່ນຈະເອົາໄປເຮັດຫຍັງ? ບໍ່ຮູ້. ພາໃຫ້ແລ້ວເພິ່ນຄືບໍ່ເອົາຊະ? ຍັງບໍ່ຮອດເວລາ ເພິ່ນບອກ. ຍັງບໍ່ຮອດເວລາ. ໂດຍ ມີເວລາຄັກແນ່ເນາະ. ໂອ້ຍ ມາເອົາເຄື່ອງກໍໄດ້. ຖາມແດ່ ໃຜຕອກຕະປູໄວ້ໃຫ້ນີ້? ຊ່າງເລີຍ. ອັນນີ້ນະ? ແມ່ນ. ທາງພໍ່ຊ່າງລາວບໍ່? ແມ່ນ. ຖືວ່າລາວໃສ່ໃຈລະອຽດໄດ້ດີເດ້ນີ້. ແມ່ນ. ມ່ວນເວົ້າໄດ້ພີ່ນ້ອງເອີຍ ຖ້າວ່າ ບໍ່ຕູນໃສ່ໃຈແລ້ວເຂົາບໍ່ຮັກ ໃຫ້ເຮັດແນວໃດ? ຮະ? ໃສ່ໃຈແລ້ວເຂົາບໍ່ຮັກ ໃຫ້ເຮັດແນວໃດ? ມາແບບດີໆ ບາດນີ້ພີ່ນ້ອງເອີຍ ໃສ່ເຂົາເລີຍເນາະ. ໃສ່ໃຈເຂົາບໍ່ຮັກແລ້ວເຮັດແບບໃດຊີ້ບໍ່? ແມ່ນ. ໃສ່ ຊ່າງເວົ້າແທ້ບາດນີ້ ບໍ່ຮັກ ກໍໃສ່ໃຈເຂົາບໍ່ຮັກແລ້ວກໍ ກໍໃສ່ເຂົາເລີຍໂຍມ. ກໍຢ່າແລ້ວແຫຼະ ເຮັດໄດ້ຊະເນາະ ເອົາເນາະ ເອົາຫຍັງມາກມາຍ ໃສ່ໃຈແລ້ວເຂົາບໍ່ຮັກ ເຂົາບໍ່ເຫັນຄຸນຄ່າແລ້ວກໍຢ່າ ໃສ່ເຂົາເລີຍ. ແມ່ນແຫຼະ ຄຳຢູ່ໃກ້ ເນາະ ຄຳຢູ່ໃກ້ຈະໄດ້ໃສ່ເຂົາຢູ່ດອກ ອັນນີ້ພັດຢູ່ໄກ ເນາະ. ເວົ້າດີມີບໍ່? ບໍ່ມີ. ຖ້າໃຫ້ມີກ່ອນເດີ. ຕາຍມີກ່ອນເດີຕິ. ໂດຍ ເນາະ ເອົາ ຢູ່ຟ້າວຫາເທາະນີ້ ຫາເງິນຫາຄຳນີ້ມັນໄດ້. ແມ່ນ. ເບິ່ງຕົວເອງໃຫ້ມັນກຸ້ມກ່ອນ ແລ້ວຈັ່ງເອົາລູກຜົວກໍໄດ້ ແມ່ນ ເນາະ. ຢາກມືດເດ້ພີ່ນ້ອງເອີຍ ສະທ້ອນແນວໜຶ່ງ. ເອົ້າ ນັ່ງຢູ່ນີ້ກໍໄດ້ ເອົ້າ ພູດຄຸຍກັນກ່ອນພີ່ນ້ອງເອີຍ. ຊິເມືອບໍ່? ຮະ? ກະຄິດຢູ່ມື້ນີ້ນະ ວ່າຊິເມືອອັນນີ້ກ່ອນ ເມຍບອກວ່າໃຫ້ເມືອຕັດເຂົ້າວ່າຊັ້ນ. ອໍ ໂດຍ. ຕັດເຂົ້າທີ່ອັນນີ້ແຫຼະ ອັນທີ່ອ້າຍຫວ່ານຊ່ວງເດືອນສອງເດືອນທີ່ຜ່ານມານະ. ອໍ ໂດຍ. ໂຕນັ້ນ ກໍເລີຍວ່າຊິເມືອກ່ອນ. ໂດຍ. ຖ້າບໍ່ຊັ້ນກະ ເພາະວ່າຢູ່ກະຊິແຫຼະ ຊ່າງເພິ່ນກະຍັງບໍ່ໄດ້ມາພີ່ນ້ອງເອີຍ. ເພາະສະນັ້ນແຫຼະຊິ ພວມວ່າງວ່າຊັ້ນຊະ ພວມບໍ່ຕູນວ່າງແຫຼະ ມີເວລາແຫຼະກະຊິແບ່ງເວລາເມືອທາງນັ້ນນຳ. ໂດຍ. ຫັ້ນນະ ຄິດໄວ້ນະ. ອໍ ໂດຍ. ເພາະວ່າມັນ ເພື່ອຊ່າງເພິ່ນຊິມາກະສອງມື້ພຸ້ນເນາະ. ແມ່ນ ວັນຈັນພຸ້ນ. ວັນຈັນ. ມື້ນີ້ວັນຫຍັງມື້ນີ້? ວັນສຸກ ມື້ອື່ນກໍວັນເສົາ. ສຸກ ເສົາ ສາມມື້ ອາທິດ. ເພາະວ່າວັນອາທິດຫັ້ນຢ້ານສຽງດັງແດ່ ວ່າເຮົາຊິລວມ. ລວມຢູ່ນີ້ເນາະ. ແມ່ນ. ເພິ່ນຊິລວມນຳແດ່. ໂດຍ. ວັນຈັນນີ້ກະເພິ່ນເຮືອນນ້ອງລ້ຽງເນາະ. ໂດຍ. ຊິທັນຢູ່ບໍ່ເດ້ພີ່ນ້ອງເອີຍ. ເຮັດວຽກບ້ານແລ້ວກ່ອນພີ່ນ້ອງເນາະ. ຖ້າວ່າມັນທັນກໍແມ່ນໄດ້ມາຂຶ້ນເຮືອນ ນ້ອງລ້ຽງ. ນ້ອງລ້ຽງ. ໂດຍ. ແຕ່ກໍຊິໄປຮ່ວມຢູ່ລະຫວາ? ໄປ. ເພິ່ນມາຮອດຢູ່ລະຫວາ? ໂດຍ. ເມື່ອວານນີ້ກໍໄປດິນນຳເພິ່ນ. ກັບເບົາລີນຳ. ບໍ່? ໂດຍ. ໄປເບິ່ງເຮືອນງາມເພິ່ນບໍ່? ໂດຍ. ໄປຂຶ້ນເຮືອນງາມເພິ່ນ. ເປັນແນວໃດນີ້? ງາມແຮງ. ຄັກບໍ່? ອໍ ວິວເຮືອນເພິ່ນງາມເນາະ. ອ້າວ ພື້ນທີ່ມັນໄດ້ເດ້. ແມ່ນ. ມັນສູງນຳແດ່ບາດນີ້. ແຕ່ວ່າລົມນີ້ຕິ. ເວົ້າແລ້ວ ກຳລົມມາແຮງຍາມໃດນີ້ ຫ້ວຍ ໄປກ່ອນໝູ່. ສຽວຫຼັງວາບວາບແລ້ວເຈົ້າ. ແຕ່ກໍ ໂອ້ຍ ບໍ່ປານນັ້ນດອກນ້ອງເອີຍ. ໂດຍ. ແຕ່ລະຫຼັງວ່າຢູ່ໝ່ອງຫັ້ນສູງແລ້ວ ຖືກໝ່ອງສູງກວ່າຫັ້ນກໍຍັງມີ. ໂດຍ. ອີ່ຫຼີພີ່ນ້ອງເອີຍ. ໂດຍ. ຖືກໝ່ອງສູງກວ່າເຮືອນນ້ອງລ້ຽງນີ້ກໍຫຼາຍ. ບໍ່ຕູນເຫັນຫຼາຍຫຼັງຢູ່. ແຕ່ວ່າວິວງາມເນາະ. ເຮົາແບບເຮືອນເຮົາສູງ ແລ້ວແບບເຮົາເບິ່ງມາແຕ່ເທິງຫັ້ນປ້າ ມັນເຫັນເບິດເລີຍເດ້. ແມ່ນ. ບໍລິເວນຮອບຂ້າງນີ້ເຫັນເບິດເລີຍ. ແມ່ນ. ແນມໄປໄກ ພູເຂົາລູກຍາວໆນີ້ ເຫັນ ເຫັນເບິດເລີຍ. ເຮົານີ້ຕິເຫັນແຕ່ເຮືອນເຂົາເຈົ້າ. ເຈົ້ານີ້ເຫັນແຕ່ປາຍອັນກົກມະຂາມກັບກົກອັນລູນີ້ແຫຼະ. ແມ່ນ. ກໍຢ່າມັນແຫຼະເນາະ ຊິເປັນຫຍັງເດ້. ໂດຍ. ມີຕົ້ນໄມ້ຕົ້ນຕອກໄວ້ກໍດີໄດ໋. ແມ່ນ. ແຕ່ກີ້ມີແຕ່ຕົ້ນໄມ້ແຖວບ້ານຂ້ອຍນີ້ ຈັກຫຼາຍແຮງ. ຕັດບໍ່? ຕັດນຳແດ່ ບໍ່ຕັດກໍຄືອ້າຍເຮັດນີ້ແຫຼະ ແບບເຂົາເຈົ້າປູກເດ້. ເພິ່ນປູກໄວ້ນຳເນາະ. ປູກແຖວເຮືອນເລີຍ. ມັນແບບວ່າມັນດູດຄວາມຮ້ອນໄດ໋ ປູກຕົ້ນໄມ້. ໂດຍ. ມັນເຮັດໃຫ້ເຢັນເດ້. ແມ່ນ. ເປັນຫຍັງເພິ່ນຈຶ່ງບອກວ່າ ອັນນັ້ນນະ ໃຫ້ອະນຸລັກປ່າໄວ້ນະ. ໂດຍ. ກໍຍ້ອນຊີ້ແຫຼະນີ້. ມີຮົ່ມໄມ້ຮົ່ມຕອກຢູ່ ໃຫ້ສັງເກດເບິ່ງໂລດ ເຈົ້າໄປໃສແບບຂີ່ລົດຜ່ານນະ. ແມ່ນ. ຂີ່ລົດເລາະຕາມທາງນີ້ ຕົ້ນໄມ້ຢູ່ຂ້າງທາງເປັນຮົ່ມນີ້ ຂີ່ໄປຮອດນັ້ນຄືວ່າເຢັນຈ້ອຍໂລດ. ແມ່ນ. ຕອນອອກຈາກຫັ້ນລະປ້າ. ອັນນີ້ໄດ໋ພີ່ນ້ອງເອີຍເນາະ. ຂະໜາດວ່າ ບໍ່ ມື້ນັ້ນນະພີ່ນ້ອງເອີຍ ບ່າວຕູນກໍແຄ່ຖາມນ້ອງເພິ່ນຊື່ໆ ສົມມຸດຊື່ໆ ຖ້າສົມມຸດວ່ານັ້ນນະ. ໂດຍ. ພີ່ນ້ອງເພິ່ນກໍຈັ່ງແມ່ນບໍ່ຈັກສົມມຸດເນາະ. ສົມມຸດຫຍັງ? ສົມມຸດວ່າມື້ອ້າຍຖາມເດ້ ຖ້າສົມມຸດວ່າອັນຊິປຸກເຮືອນຢູ່ນີ້ ຫັນໜ້າໃຫ້ເພິ່ນ ສົມມຸດວ່າມັນບໍ່ໄດ້ຊ່ວງໄດ້ສາກ. ໂດຍ. ແລ້ວອ້າຍຖາມວ່າ ຖ້າມັນບໍ່ໄດ້ນີ້ ເຈົ້າຊິໂຍກໄປທາງໃດ? ເຈົ້າຊີ້ວ່າໄປພຸ້ນແມ່ນບໍ່? ໂດຍ. ຄັນບໍ່ຊັ້ນຕັດຖິ້ມເລີຍໂກກໝີ້ນີ້ວ່າຊັ້ນ. ຕັດ. ຈັ່ງໃດກໍໄດ້ຕັດຢູ່ດີ. ຈັ່ງໃດກໍໄດ້ຕັດຢູ່ດີບໍ່? ແມ່ນ ເພາະວ່າຄັນເຮົາເອົາເຮືອນຝັ່ງນີ້ກໍຍໍເຮືອນໂຕຫັ້ນຊິເຮັດເປັນເຮືອນຄົວເດ້. ກໍຊິໃຫ້ຊ່າງເພິ່ນເຮັດຄືກັບເຮືອນໂຕນີ້ຄືກັນ. ເພາະວ່າ ພີ່ນ້ອງເພິ່ນວ່າ ໂອ້ ຈັ່ງແມ່ນຫາເລື່ອງແຕ່ຕັດຕົ້ນໄມ້ເນາະ ວ່າຊັ້ນ. ອໍ ຖ້າມັນກະເວົ້າເຖິງນະພີ່ນ້ອງ ແບບວ່າ ແມ່ນ ຖ້າວ່າມັນຢູ່ຈຸດໜຶ່ງແຫຼະ ແບບວ່າມັນເວັ້ນໄດ້ຫັ້ນນະ. ໂດຍ. ເຮົາກໍບໍ່ຕັດເນາະ. ໂດຍ. ແຕ່ວ່າຖ້າໃນເມື່ອເຮົາຊິເຮັດຢ່າງໃດຢ່າງໜຶ່ງແລ້ວ ແລ້ວມັນໃກ້ເຮືອນນີ້ ຕັດ ເຮັດແນວໃດ ມັນກໍຈຳເປັນຕ້ອງໄດ້ຕັດອອກນະ. ແມ່ນ. ແທ້ຈິງເຮົາກໍບໍ່ຢາກຕັດດອກ ມັນກໍແມ່ນຄວາມຢູ່ດອກ ແບບວ່າປູກເພື່ອຊິໃຫຍ່ນີ້ ເພື່ອຊິໄດ້ກິນໝາກຫັ້ນນະ. ແມ່ນ. ມັນກໍໃຊ້ເວລາຄືເວົ້າແຫຼະ ກໍຊິຫຼາຍຫາກ ແຕ່ວ່າເຮັດແນວໃດໃນເມື່ອມັນຈຳເປັນ. ເຮົາກໍ ເຮົາກໍຫ່ວງເຮືອນງາມເຮົານຳແດ່. ຕ້ອງໄດ້ຕັດຈັ່ງຊີ້ນະພີ່ນ້ອງ ເພາະວ່າມັນມີກົກໄມ້ກົກຕອກນີ້ກໍດີຢູ່. ແມ່ນ ເນາະ ມັນຄືຈັ່ງຊີ້ແຫຼະ ພໍໄດ້ຮົ່ມໄດ້ເງົາ ແຕ່ວ່າກົກລູນີ້ກໍ ຫ້ວຍ ໃກ້ເຮືອນງາມຫຼາຍກໍບໍ່ໄຫວຄືກັນເດ້. ແມ່ນ ຢ້ານຄືກັນໄດ໋. ໂດຍ ເພາະວ່າເຂົາບອກ ໄດ້ຍິນເຂົາບອກວ່າ ຊິຕັດກິ່ງນີ້ໄຄແນ່ເນາະ. ເຂົາເຈົ້າຕັດໝົດກິ່ງ ຍັງແຕ່ ລຳມັນບໍ່? ແມ່ນ ນີ້ຕົ້ນມັນນີ້ຕິ. ໂດຍ ເພາະວ່າກິ່ງເຂົາເຈົ້າເອົາ ກໍຊິເອົາເຮັດພື້ນເນາະ. ແມ່ນ ເພາະວ່າມັນກະເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ ໃນສ່ວນໃດທີ່ເຮົາຫຼີກລ່ຽງໄດ້ ເຮົາກໍຫຼີກນັ້ນແຫຼະ. ແມ່ນ ເພາະວ່າມັນເອົາຄວາມເປັນຈິງວ່າຊັ້ນຊະ ໂດຍ ພີ່ນ້ອງເອີຍເນາະ. ໂດຍ ມັນບໍ່ຜ່ານ ຫຼືວ່າມັນບໍ່ວິດ ເຮົາກໍຈຳເປັນແຫຼະ. ແມ່ນ ຕ້ອງໄດ້ຕັດອອກ. ດຽວເບິ່ງນຳກັນຕົວຈິງເທື່ອໜຶ່ງພີ່ນ້ອງເອີຍ. ໂດຍ ເນາະ ວ່າເພິ່ນຊິໂຍກຍ້າຍໄປ ອັນ ຢູ່ໝ່ອງໃດ. ຂ້ອຍວ່າແນວໃດກໍຕ້ອງໄດ້ຕັດແຫຼະ. ແມ່ນບໍ່? ແມ່ນ. ຕັດເລີຍແມ່ນບໍ່? ຕັດເລີຍ. ບ່າວບຸນບໍ່ມາ? ບ່າວບຸນ ຫຼືບ່າວບຸນສາລະວັນບໍ່? ແມ່ນ. ເນາະ ກະແລ້ວລາວມາຫາເຈົ້າມື້ເຊົ້ານີ້ບໍ່ເຫັນ. ແມ່ນ ວ່າໄປເສຍຫຍ້າ. ໄປເສຍຫຍ້າມັນພີ່ນ້ອງເອີຍ. ໂດຍ ໄປຈັກຄົນ? ໄປສີ່ຄົນ. ສີ່ຄົນຄືເກົ່າ. ໂດຍ. ນ້ອງສາມ. ນ້ອງສອງ. ນ້ອງສອງ. ແມ່ໜຶ່ງ. ແມ່ໜຶ່ງ. ໂດຍ. ອັນນ້ອງເຈົ້າຜູ້ຊາຍນະ ໄດ້ໄປເຮັດວຽກແລ້ວບໍ່? ແມ່ນ ໄປເຮັດວຽກແລ້ວ. ແນ່ ດີແລ້ວພີ່ນ້ອງເອີຍ. ໂດຍ. ໄດ້ເຮັດວຽກກະໃດ? ຫຶ? ໄດ້ເຮັດວຽກກະໃດ ກາງຄືນຫຼືກາງເວັນ? ກາງຄືນ. ກາງຄືນ. ໂດຍ. ເຂົ້າຕັ້ງແຕ່ຈັກໂມງ? ເຂົ້າຕັ້ງແຕ່ 5 ໂມງ. 5 ໂມງແລງ. ໂດຍ. ຈົນຮອດ? 7 ໂມງເຊົ້າ. 7 ໂມງເຊົ້າ. ໂດຍ. 5 ໂມງ 6 ໂມງ 7 ໂມງ 8 ໂມງ 9 ໂມງ 10 ໂມງ 11 12 ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫົກ ເຈັດ ແປດ ເກົ້າ 10 11 12 13 14 ປາດໂທ້ ພີ່ນ້ອງເອີຍ ຫາກແຕ່ວ່າເພິ່ນພັກ ມີພັກຢູ່ລະຫວາ? ເຈົ້າບໍ່ໄດ້ພັກ. ເຂົ້າແລ້ວກໍຍາວເລີຍຊິບໍ່? ແມ່ນ ກິນເຂົ້າກໍນັ່ງ ແບບຢືນກິນນັ່ງກິນກໍໄດ້. ບໍ່ ແບບວ່າເຮົາ ເຂົ້າ ແມ່ນ ເຮົາບໍ່ມີເວລາພັກ ແບບເຮັດໄປເລີຍ ແບບຈັ່ງຊີ້ ກິນເລີຍ ເຮັດເລີຍ. ໃຊ່ ຊ່າງເວົ້າແທ້. ເອົາ ຢ້ານວ່າມີເວລາໃຫ້ເຮົາພັກຈັກຊົ່ວໂມງໜຶ່ງບໍ່ ຈັ່ງຊີ້. ບໍ່ມີ. ສົມມຸດວ່າຄືເຂົ້າ ເຮົາເຂົ້າງານ ສົມມຸດວ່າ 7 ໂມງເຊົ້າຈັ່ງຊີ້ ໄປຮອດທ່ຽງກະພັກຊົ່ວໂມງໜຶ່ງ ບ່າຍໂມງແລ້ວກໍລົງງານຈັ່ງຊີ້. ບໍ່ໄດ້ພັກເລີຍ ກາງເວັນກໍຄືກັນ. ມັນເປັນງານແບບໃດເນາະພີ່ນ້ອງ? ກໍບໍ່ຮູ້ຄືກັນ ເຂົາເຈົ້າບອກວ່າບໍ່ໄດ້ພັກເລີຍ ເຮັດຍາວໄປເລີຍ. ແບບຈົນຮອດເວລາອອກແລ້ວກໍອອກເລີຍ ບໍ່ໄດ້ຫຼິ້ນໂທລະສັບເລີຍນະ ແບບຈັບໜ້ອຍດຽວກໍຄືຊິບໍ່ໄດ້ເລີຍ. ບໍ່ ແບບວ່າມັນກໍຕ້ອງມີແຫຼະເບາະ ເວລາພັກ. ເຂົາເຈົ້າບອກວ່າບໍ່ມີ. ໂຮງງານຫວຽດບໍ່? ແມ່ນ. ເປັນງານແບບໃດເນາະພີ່ນ້ອງ? ຕາມຫຼັກມັນແລ້ວກໍ ມັນກໍຕ້ອງມີໃຫ້ຫັ້ນແຫຼະ ໃຫ້ເຮົາພັກຜ່ອນ ກິນເຂົ້າກິນນ້ຳຊົ່ວໂມງໜຶ່ງ ເອົາ ຊ່ວງທ່ຽງ ແລ້ວກໍ ໂດຍ ບ່າຍໂມງ ແລ້ວກໍເຂົ້າງານຕໍ່ 5 ໂມງເລີກຈັ່ງຊີ້. ໂດຍ. ປະມານນັ້ນໄດ໋. ແຕ່ນີ້ມັນບໍ່ມີເລີຍຕິ? ບໍ່ມີ. ຈ້າ. ແບບຄັນຊິພັກຈັ່ງຊີ້ລະ ແບບຢ້ານຫົວໜ້າຮ້າຍນຳ ລະຢ້ານແບບ ຢ້ານເຮົາບໍ່ໄດ້ນຳແມ່ນບໍ່? ເພາະວ່າເຂົາໄລ່ກັບເຮົາເຮັດຫຼາຍເຮັດໜ້ອຍນະ. ງານເໝົາບໍ່ດຽວນີ້ນະ? ກະບໍ່ໄດ້ເໝົາ ເຮັດໄປເລີຍວ່າເຮົາຊິ ມື້ໜຶ່ງເຮົາຊິໄດ້ເທົ່າໃດຫັ້ນນະ. ບໍ່ໄດ້ເໝົາ ແບບຢາກເຮັດສ່ຳໃດກໍໄດ້ ແຕ່ວ່າຄັນເຮົາເຮັດບໍ່ຫຼາຍ ເຮົາກໍໄດ້ເງິນໜ້ອຍ. ອັນນັ້ນແຫຼະເພິ່ນເອີ້ນງານເໝົາ. ອັນນັ້ນບໍ່? ເຮັດຫຼາຍໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍ. ໂດຍ. ງານເໝົາແລ້ວນີ້. ແມ່ນບໍ່? ໂດຍ. ຖ້າງານ ສະບາຍດີນະ. ຮະ? ປ້າສະບາຍດີບໍ່? ໂດຍ ສະບາຍດີ. ມາແຕ່ໃສ? ມາແຕ່ເຮືອນ ຂໍໄປຂໍນ້ຳ ຂໍຢາເຕັກນ້ຳ. ແມ່ຕູ້ຊິໄປໃສນະ? ຂໍຈຸລະຢາ ເປົາຢາເດົາ ເອົາໃຊ້ເດົາບໍ່ໄຫວ. ອໍ ໄປຂໍນ້ຳ. ໄປຂໍນ້ຳ. ໂດຍ. ນ້ຳກິນນີ້ບໍ່? ນ້ຳກິນລະບໍ່ມີ. ແລະກະຕິກແມ່ແກເຮັດຢາດຍ້ອນກະ ແກະໄວ້ໜ້ອຍ. ຂໍ ຂໍນ້ຳກິນຢູ່ໃສປັບ? ຂໍນ້ຳກິນຢູ່ເຮົາ ຢູ່ຮ້ານ ຢູ່ນ້ຳນີ້ແຫຼະ. ຢູ່ເຮືອນເພິ່ນບໍ່ມີນ້ຳເດ້. ບໍ່? ຢູ່ເຮືອນນະບໍ່ມີນ້ຳກິນຕິຕູ້? ໂອ້ຍເນາະ ຈ່ອຍແທ້ໆ ລາວກໍໄດ້ພີ່ນ້ອງເອີຍ ທາງແມ່ຕູ້ລາວກໍ ແລ້ວຢູ່ກັບໃຜຕູ້? ຢູ່ກັບຫຼານ ຢູ່ກັບຫຼານ. ຫຼານນະ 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 ເດັກວ່າຊອມໄປໄດ້ ກວຍສະກູນ ກວຍສະເງາະ. ຫຼານເພິ່ນແບບເພິ່ນບອກວ່າສະຕິບໍ່ຄ່ອຍດີ. ສອງຄົນນັ້ນບໍ່ຢູ່ເຮືອນນະ? ໂອ້ຍ ພີ່ນ້ອງເອີຍ ເອົາ ດຽວເບິ່ງກັນ ຖືຈັບກ້ອງໃຫ້ແດ່ ອ້າຍໄປເອົາຂະໜົມມາໃຫ້ກ່ອນຈັກໜ້ອຍ ແບ່ງກັນ ດຽວແປັບໜຶ່ງ. ໄປຂໍນ້ຳວ່າຊັ້ນ ລາວກໍໄດ້ ໂອ້ ບໍ່ມີນ້ຳກິນວ່າຊັ້ນເນາະ. ໄປທອງຄຳ. ໄດ້ບໍ່ບຸນ? ຂ້າມໄປທອດໄທແລ້ວບໍ່ອ້າຍລາວ? ຈັ່ງວ່າ ໂອ້ ຄືກັນ ໜ້າຈະຂ້າມແລ້ວນະ ປານ ຈັ່ງວ່າດີເດີ ເພິ່ນໄປໃສເຮີ້ຍ? ດາວດົງລຳໄພລຸງເຢ. ເອົາຂະໜົມໃຫ້ແມ່ຕູ້ເພິ່ນກ່ອນ ບໍ່ບຸນເດີ. ໂດຍ ໂດຍ ເອົາຕູ້ ກັບເອົາແມ່ນາ. ໂດຍ ໂດຍ ກິນເດີ. ຂອບໃຈ ໃຈເດີ. ໂດຍລະ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ແບ່ງກັນນີ້ແຫຼະ ເຮັດໄດ້ ໄປຂໍນ້ຳໝ່ອງເຈົ້າລຽນລ້າງຖ້ວຍຫັ້ນບໍ່ລະ? ໂດຍ. ຂໍ ຕາບອດ ຕາບອດ ບໍ່ເຫັນຮຸ່ງບໍ່? ບໍ່. ບອດຂ້າງໜຶ່ງ ຍັງຂ້າງໜຶ່ງ. ຍັງ ຍັງ ແລ້ວບໍ່ໄດ້ຍັງເລີຍນີ້. ຊັກໄມ້ກັນເຖົ້າໄປລາວກໍໄດ້ ຊິວ່າແນວໃດພີ່ນ້ອງເອີຍ. ໃຜເຈົ້າຂອງນ້ຳນະລະ? ກະເຮົາຕັກໃຫ້ກະໄດ້ ຫຼືວ່າໄປຂໍນຳເພິ່ນກະໄດ້. ລາວທຸກເທື່ອລາວເອົາຢູ່ໃສຊະ? ແຕ່ກີ້ຫັ້ນເຂົາເຈົ້າເອົາກະນ້ຳແຖວເຮືອນເພິ່ນແຫຼະ ແຕ່ວ່ານ້ຳໂຕຫັ້ນລະມັນເພ ເຂົາເຈົ້າກໍເລີຍຍັງມາຂໍ ເພາະວ່າມື້ນີ້ນ້ຳເພເດ້. ຊຸຂ້ອຍກໍຄືກັນ ເຫັນນ້ຳຢູ່ນີ້ເພ ກໍບໍ່ຮູ້ຊິໄປໃສ ແຕ່ກະຊຸຂ້ອຍຫັ້ນແບບຍັງໜຸ່ມ ກະໄປອາບນ້ຳເຊກໍໄດ້ເນາະ ນ້ຳຫ້ວຍນີ້ກໍໄດ້. ແຕ່ນີ້ເພິ່ນວ່າເນາະ ຜູ້ເຖົ້າເນາະ ແມ່ນ ຊິວ່າແນວໃດ. ເອົ້າ ມີແຕ່ວ່າໃຫ້ເພິ່ນໄປຂໍເທົ່ານັ້ນແຫຼະຊະ ໃຫ້ທາງແມ່ຕູ້ໄປຂໍເບິ່ງ. ໂດຍ. ເພື່ອເພິ່ນໄດ້ເພິ່ນຫຍັງ ກິນໂລດ ກິນໂລດ. ໄປຊັ້ນ ທາງອ້າຍກໍຊິໄດ້ຂໍຈົບຄລິບກ່ອນເດີ ບັດນີ້ເດີ. ຊິຈົບຄລິບແລ້ວບໍ່? ຢູ່ດີມີແຮງເດີ. ຊິເມືອເລີຍບໍ່? ຊິເດີນທາງແລ້ວບັດນີ້. ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພເດີ ຂໍໃຫ້ອ້າຍລ່ຳລວຍ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ພະເຈົ້າອວຍພອນ. ສາທຸ ຄືກັນ ຄືກັນ. ຢູ່ດີມີແຮງເດີລູກຫຼານເອີຍ ຊື້ໄດ້ຂາຍໝານ ລ່ຳລວຍເດີ. ສາທຸ ຄືກັນຕູ້ເອີຍເນາະ. ມາ ອ້າຍ ເອົາໄມ້ແດ່ ໂອເຄ. ໄປ ພານັ້ນລາວໄປນັ້ນຊະເນາະ. ເພື່ອລາວໄປຂໍນ້ຳຂໍໃນ. ເອົາ ບໍ່ໄດ້ໄປແລ້ວບໍ່ ຫຼືວ່າມາແລ້ວ? ເອົາມາເອີຍ ເມືອ. ໂອ້ ຊິເມືອແຫຼະ. ໂອ້ ລາວມາບໍ່ມື້ກີ້ ລາວຂໍແລ້ວ. ໂອ້ ລາວມາແຕ່ຂໍນ້ຳເນາະ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ບ່າວຕູນຂໍຕົວລ່ຳລາກ່ອນ ຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງ ໂຊກໝານລ່ຳລວຍ ພີ່ນ້ອງເອີຍ ສຳບາຍດີເດີ.